ວັນທີ 3 ເມສາ 2026 ນີ້ ທີ່ສະໂມສອນບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ກົມໃຫຍ່ການເມືອງກອງທັບ ໄດ້ນຳກຳລັງອ້າຍນ້ອງລົງຊຸກຍູ້ພໍ່ແມ່ປະຊາຊົນ ຜູ້ໄດ້ຮັບຜົນກະທົບຈາກພາຍຸໝາກເຫັບ ໃນຄັ້ງວັນທີ 22 ມີນາທີ່ຜ່ານມາ, ເຊິ່ງຕາງໜ້າໃຫ້ຄະນະນຳກົມໃຫຍ່ການເມືອງກອງທັບ ໂດຍສະຫາຍພັນໂທ ສຸກສົມບັດ ລັດຖະຈັກ ຮອງຫົວໜ້າຄະນະຊີ້ນຳຕອບຕ້ານກອບກູ້ໄພພິບັດລະດູແລ້ງ ປະຈຳປີ 2026 ກົມໃຫຍ່ການເມືອງກອງທັບ ພ້ອມດ້ວຍກຳລັງອ້າຍນ້ອງລົງຊ່ວຍເຫຼືອປະຊາຊົນ. ໃນໂອກາດລົງຊຸກຍູ້ ໃຫ້ກຳລັງໃຈ ແລະ ມອບວັດຖຸກໍ່ສ້າງໃຫ້ແກ່ພໍ່ແມ່ປະຊາຊົນຜູ້ທີ່ຖືກຜົນຮ້າຍຈາກພາຍຸ. ການລົງມາມອບວັດຖຸກໍ່ສ້າງໃນຄັ້ງນີ້ ແມ່ນກົມໃຫຍ່ການເມືອງກອງທັບເປັນເຈົ້າການຂົນຂວາຍ ລະດົມທຶນນຳຫຼາຍພາກສ່ວນ ເປັນຕົ້ນແມ່ນ ສະມາຄົມນັກທຸລະກິດໜຸ່ມ ແລະ ບໍລິສັດພອນທິບ ພອນທິບໂຮມເຊັນເຕີ ເຊິ່ງໄດ້ຮັບການສະໜັບສະໜູນເປັນກະເບື້ອງ ຈຳນວນ 3,100 ແຜ່ນ, ລວມມູນຄ່າທັງໝົດ 130 ລ້ານກີບ. ວັດຖຸດັ່ງກ່າວແມ່ນຈະໄດ້ນຳໄປແຈກຢາຍໃຫ້ພໍ່ແມ່ປະຊາຊົນຈາກສອງໝູ່ບ້ານ ຈຳນວນ 15 ຄອບຄົວ ທີ່ຖືກຜົນກະທົບຈາກພາຍຸໝາກເຫັບ ໃຫ້ມີຂວັນກຳລັງແຮງໃຈ, ອົດທົນສູ້ຊົນຜ່ານຜ່າວິກິດໃນຄັ້ງນີ້. ທາງກົມໃຫຍ່ການເມືອງກອງທັບ ໄດ້ນຳເອົາອ້າຍນ້ອງລົງມາແຈກຢາຍກະເບື້ອງໃຫ້ແກ່ປະຊາຊົນຜູ້ທີ່ປະສົບໄພພິບັດທຳມະຊາດພາຍຸໝາກເຫັບຕົກຄັ້ງວັນທີ 22 ທີ່ຜ່ານມາຫັ້ນ, ໂດຍແມ່ນກົມໃຫຍ່ການເມືອງກອງທັບເປັນຜູ້ລະດົມທຶນ ແລະ ປຸກລະດົມກັບພາກສ່ວນນັກທຸລະກິດໜຸ່ມເມືອງຈັນທະບູລີ ສົມທົບກັບບໍລິສັດພອນທິບໂຮມເຊັນເຕີ ເຊິ່ງໄດ້ນຳເອົາຜະລິດຕະພັນກາເພັດມະຫາຊົນຈຳກັດ ເຂົ້າມາຈຳໜ່າຍໃຫ້ແກ່ຄອບຄົວປະຊາຊົນຜູ້ທີ່ໄດ້ຮັບຜົນກະທົບ, ເຊິ່ງການມອບໃນຄັ້ງນີ້ແມ່ນເປັນການຂົນຂວາຍຂອງກົມໃຫຍ່ການເມືອງກອງທັບເປັນຜູ້ມອບໃຫ້ບັນດາຄອບຄົວ. ກະຊັ້ນມື້ນີ້ ກະທາງກົມໃຫຍ່ການເມືອງກອງທັບຂອງພວກເຮົາກໍໄດ້ນຳເອົາກຳລັງລົງມາແຈກຢາຍກະເບື້ອງດັ່ງກ່າວ ຈຳນວນ 40 ສະຫາຍ ໂດຍນຳໃຊ້ພາຫະນະລົດເຊອານີ້ສາມຄັນ. ປັດຈຸບັນນີ້ກະໄດ້ຮັບມອບໝາຍແລ້ວ ແລະ ໄດ້ນຳເອົາກະເບື້ອງຫັ້ນໄປແຈກຢາຍ. ຖືວ່າໄດ້ຮັບການແຕ່ງຕັ້ງມອບໝາຍໃຫ້ລົງມາຊີ້ນຳ ສະກັດກັ້ນ ແລະ ແກ້ໄຂຜົນກະທົບໄພພິບັດລະດູຮ້ອນເນາະ, ຖືວ່າຖືກກະທົບຕໍ່ໝາກເຫັບຕົກ. ໃນຄັ້ງນີ້ ເຊິ່ງຢູ່ໃນເມືອງສຸດບໍ່ເຮົາ ຖືວ່າເກີດພາຍຸລະດູຮ້ອນຂຶ້ນໃນວັນທີ 22 ເດືອນ 3 2026 ໃນວັນອາທິດຕອນບ່າຍຫັ້ນເນາະ, ຖືວ່າໄດ້ຮັບຜົນກະທົບທົ່ວເມືອງແມ່ນຢູ່ 11 ບ້ານ, 11 ບ້ານ. ນັ້ນ ຂ້າພະເຈົ້າມາຊີ້ນຳບ້ານຈັນສະຫວ່າງນີ້ ກໍໄດ້ລົງມາເກັບກຳຂໍ້ມູນຕົວຈິງ ຖືວ່າພົບເຫັນໃນບ້ານນີ້ມີຄອບຄົວຫຼັງຄາທັງໝົດ 2,055 ຫຼັງຄາເຮືອນ. ໃນນັ້ນໄດ້ຮັບຜົນກະທົບຢູ່ທັງໝົດ 1,800 ເນາະ, 1,800 ຫຼັງຄາເຮືອນທີ່ໄດ້ກຳໄດ້ເບື້ອງຕົ້ນ. ໃນນັ້ນກໍໄດ້ກວດກາຄອບຄົວທີ່ຂັດສົນທີ່ສຸດ, ຜ່ານມາກໍໄດ້ເຫັນສອງຄອບຄົວ. ເຮົາກໍໄດ້ສົມທົບກັບອັນນາຄະນະສະເພາະກິດສູນກາງຊາວໜຸ່ມ, ເພິ່ນກໍຈະນຳມາມອບການຊ່ວຍເຫຼືອມຸງກະເບື້ອງຫຼັງຄາຫັ້ນ. ມື້ນີ້ກະໄດ້ມາມອບກະເບື້ອງໃຫ້ບ້ານຈັນສະຫວ່າງ ຈຳນວນ 15 ຄອບຄົວ, ຈຳນວນ 3,100 ແຜ່ນ ເຈົ້າ, ກະເປັນມູນຄ່າຢູ່ປະມານ 130 ລ້ານກີບ. ສະເພາະຂອງບ້ານຈັນສະຫວ່າງ ເຫັນຄວາມສຳຄັນຂອງພາກລັດຫັ້ນແຫຼະ ທີ່ວ່າເພິ່ນເປັນຫ່ວງເປັນໃຍປະຊາຊົນ. ສະນັ້ນ ເຮົາໃນນາມຜູ້ປະກອບການຫົວໜ່ວຍທຸລະກິດທີ່ນອນຢູ່ໃນປະເທດຊາດນີ້ ກໍຢາກເປັນສ່ວນໜຶ່ງຂອງສັງຄົມ, ສະນັ້ນຈຶ່ງໄດ້ມາມອບເຄື່ອງຈຳນວນດັ່ງກ່າວນີ້ໃຫ້ປະຊາຊົນບ້ານທີ່ຖືກກະທົບອຸທົບກະໄພ ເຈົ້າ.